ບັນຍາກາດຄ້ອຍຄ່ຳຍາມແລງຢູ່ປະເທດມຽນມາ ເມືອງມັງຕາເລ ພາກເໜືອຂອງປະເທດມຽນມາ. ເບິ່ງບັນຍາກາດໂຄດດີເລີຍ. ພໍດີແຟນເລີກວຽກມາຕອນ 3 ໂມງນີ້ເນາະ ພາກັນເລາະໄປຍ່າງເບິ່ງບ້ານເມືອງເຂົາເຈົ້າວ່າຈະເປັນແນວໃດ ເພາະວ່າຕ່າງຄົນກໍຕ່າງບໍ່ເຄີຍມາຈັກເທື່ອເນາະ ຕ່າງຄົນກໍຕ່າງມາເປັນຄັ້ງແລກຂອງຊີວິດນີ້ແຫຼະ. ເປັນຕາຢາກຫົວສູ ບໍ່ໄດ້ຮູ້ພາສາເຂົາເຈົ້າເດ້ເນາະ ຢາກໄດ້ນີ້ຢາກໄດ້ນັ້ນ ເຮັດພາສາມື. ແຕ່ວ່າບາງຄົນນີ້ເຂົາເຈົ້າຈະຮູ້ພາສາຈີນ ເພາະວ່າແຟນຂອງສຸກລາວຮູ້ເວົ້າພາສາຈີນເນາະ. ບາງຄົນນີ້ກໍຈະເວົ້າພາສາຈີນໃຫ້ເຂົາເຈົ້າ ບາງຄົນກໍຈະຮູ້ພາສາອັງກິດເລັກໆນ້ອຍໆ. ສ່ວນໂຕຂອງສຸກເອງນີ້ດູຍາກ ເວົ້າພາສາອັງກິດກໍບໍ່ໄດ້ ເວົ້າພາສາຈີນກໍບໍ່ໄດ້ ມີແຕ່ເວົ້າພາສາລາວຢ່າງດຽວ ເຮັດພາສາມື. ເປັນຕາຕະຫຼົກເອງໄດ໋ມາຢູ່ນີ້. ໃຫ້ເບິ່ງບັນຍາກາດບ້ານເມືອງເຂົາເຈົ້າ. ອັນນີ້ຈະເປັນວັງສະຫງວນ ເຂົາເຈົ້າຈະລ້ຽງມີແຕ່ປາດຸກນີ້ແຫຼະ ສູບໍ່ເຫັນປາອື່ນໆນີ້ເນາະ. ອາກາດຢູ່ນີ້ໂຄດດີໄດ໋ ເປັນພາກເໜືອຂອງປະເທດມຽນມາ. ຢູ່ນີ້ຖ້າຈະທຽບໃສ່ບ້ານເຮົາເປັນຄືແຄມຂອງ ແຕ່ວ່າເຂົາເຈົ້າຈະບໍ່ຂາຍເສື້ອຜ້າ ເຂົາເຈົ້າຈະຂາຍເລື່ອງອາຫານການກິນ ແລະ ເຂົາເຈົ້າຈະຂາຍພວກເຫຼົ້າພວກເບຍ. ອັນນີ້ມີຢູ່ ຈະເປັນຮ້ານອາຫານເລັກໆນ້ອຍໆເນາະ ແຕ່ວ່າຈະບໍ່ເປັນຮ້ານໃຫຍ່ຄືຢູ່ບ້ານເຮົານີ້ແຫຼະ.